ຈະພາທຸກທ່ານມາຮູ້ຈັກກັບຕະຫຼາດຊາຍຟອງ 999. ທ່ານຜູ້ຊົມທີ່ເຄົາລົບ, ຕະຫຼາດຊາຍຟອງ 999 ມີບົດບາດສຳຄັນ ໂດຍການສ້າງຂຶ້ນເພື່ອສົ່ງເສີມການຄ້າຂາຍ ແລະ ສ້າງອາຊີບໃຫ້ແກ່ປະຊາຊົນເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍມີທີ່ຕັ້ງເໝາະສົມ ແລະ ມີພໍ່ຄ້າແມ່ຄ້າເຂົ້າມາຈຳໜ່າຍສິນຄ້າຢູ່ຕະຫຼາດແຫ່ງດັ່ງກ່າວຫຼາຍປະເພດ ເພື່ອເປັນການປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມຂອງເມືອງຫາດຊາຍຟອງ ໃຫ້ມີການເຕີບໃຫຍ່ຂະຫຍາຍຕົວ ແລະ ມີການພັດທະນາທີ່ຍືນຍົງ. ຕະຫຼາດຊາຍຟອງ 999 ເປັນຕະຫຼາດສົດ ສ້າງຂຶ້ນເພື່ອສົ່ງເສີມຊາວຄ້າຂາຍ, ສ້າງໂອກາດໃນການປະກອບອາຊີບ ແລະ ປະກອບສ່ວນພັດທະນາເມືອງຫາດຊາຍຟອງ ໃຫ້ມີຄວາມຈະເລີນເຕີບໂຕ ແລະ ມີການພັດທະນາຢ່າງຍືນຍົງ, ຕິດພັນກັບແຜນພັດທະນາເສດຖະກິດຂອງເມືອງຫາດຊາຍຟອງ. ທ່ານນາງ ສຮ້ອຍສຸດາ ອິນເມືອງໄຊ ເຈົ້າຂອງຕະຫຼາດຊາຍຟອງ 999 ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຕະຫຼາດຊາຍຟອງ 999 ເປັນຕະຫຼາດສົດ, ເປັນການສົ່ງເສີມການຜະລິດ ແລະ ຈຳໜ່າຍຜະລິດຕະພັນ, ໂດຍໄດ້ເລີ່ມເປີດໃຫ້ແມ່ຄ້າຊາວຂາຍນຳເອົາສິນຄ້າມາວາງຈຳໜ່າຍໂດຍບໍ່ເສຍຄ່າໃນເບື້ອງຕົ້ນ, ແຕ່ວັນທີ 19 ກໍລະກົດ ເປັນຕົ້ນມາ ເຫັນວ່າມີຄວາມຄຶກຄື້ນ ແລະ ມີຜົນຕອບຮັບໄດ້ດີ. ໃນວັນທີ 9 ກັນຍາ 2026 ຈະເປີດໃຫ້ບໍລິການຢ່າງເປັນທາງການ. ນັ້ນພວກເຮົາເອງກະມີຈຸດປະສົງຢາກແກ້ໄຂເນາະ ແກ້ໄຂການຂາຍເຄື່ອງຊະຊາຍ. ອັນນີ້ມັນເປົ້າໝາຍທີໜຶ່ງ. ອັນທີສອງ ເປົ້າໝາຍທີສອງກໍຄືແບບຫຼຸດຜ່ອນການຈອດລົດຊະຊາຍຕາມແຄມທາງເນາະ. ອີກໃກ້ໆນີ້ກໍຄືເຮົາຈະເປີດເທີມເຂົ້າຮຽນແລ້ວ, ສະນັ້ນກໍຄິດວ່າຄັນຖ້າເດີ່ນນັ້ນ ແຖບທ່ານາແລ້ງນີ້ນະ ຍັງຈອດລົດຊະຊາຍ ຊື້ເຄື່ອງ ຂາຍເຄື່ອງຊະຊາຍແບບນີ້ ກໍຄືວ່າຈະເກີດອຸບັດຕິເຫດຫັ້ນນະ ຫຼາຍຂຶ້ນ. ສະນັ້ນເພື່ອຫຼຸດຜ່ອນໂຕນີ້ ເຮົາຈະຕ້ອງໄດ້ມີຕະຫຼາດໃຫຍ່ຈັ່ງຊີ້ ເພື່ອເຕົ້າໂຮມໃຫ້ພໍ່ແມ່ປະຊາຊົນເພິ່ນມາຂາຍເຄື່ອງສະຖານທີ່ແຫ່ງນີ້ ແລ້ວກະມັນກໍເປັນທ່າແຮງ ເພາະວ່າຕິດໃກ້ໂຮງຮຽນແດ່ຫັ້ນນະ ພໍ່ແມ່ຜູ້ປົກຄອງມາຮັບລູກກໍຈະໄດ້ຊື້ເຄື່ອງຢູ່ສະຖານທີ່ແຫ່ງນີ້. ການບໍລິການຂອງພວກເຮົາຢູ່ໃນສະຖານທີ່ຕະຫຼາດຂອງພວກເຮົານີ້ກໍຖືວ່າເກືອບວ່າຄົບວົງຈອນເນາະ ຄືຟາກຊ້າຍມືນີ້ອີກບໍ່ດົນເຂົາເຈົ້າກໍຈະມາເປີດສາຂາທະນາຄານ GDB ຢູ່ອັນນີ້ ແລ້ວກໍທາງໜ້ານີ້ເຮົາກໍມີບ່ອນສາກລົດໄຟຟ້າເນາະ ອັນນີ້ກໍເພື່ອຕອບໂຈດກັບຕາມແນວທາງຂອງພັກເຮົາເນາະ ເພື່ອຫຼຸດຜ່ອນການນຳເຂົ້າຂອງນ້ຳມັນເຊື້ອໄຟຫັ້ນ ເຮົາແນມເຫັນທິດທາງ ເພາະວ່າຢູ່ໃນຕະຫຼາດຂອງພວກເຮົານີ້ ເຫັນພໍ່ຄ້າຊາວຂາຍບາງທ່ານທີ່ວ່າເພິ່ນມີໜ້າຮ້ານຢູ່ນີ້ ເພິ່ນເນັ້ນຂາຍເຄື່ອງອອນລາຍມານຳເນາະ ອັນນີ້ກໍເປັນການເຊື່ອມໂຍງຍຸກດິຈິຕອນຫັ້ນນະ ເຮົາກໍດີຫຼາຍທີ່ວ່າເພິ່ນຂາຍດີ ເຮົາກໍດີໃຈນຳ. ຢູ່ໃນນີ້ກໍມີໝາກໄມ້ ມີເຄື່ອງແຫ້ງ ມີອາຫານການກິນ ເປັນຕົ້ນກໍແມ່ນເຄື່ອງປ່າຂອງດົງຫັ້ນເນາະ ພືດພັນທັນຍາຫານ ເຮົາເນັ້ນສົ່ງເສີມອາຫານການກິນຢູ່ໃນຕະຫຼາດ. ຕະຫຼາດແຫ່ງນີ້ເປັນຕະຫຼາດສົດ, ມີເນື້ອທີ່ກວ້າງຂວາງ, ມີສິ່ງອຳນວຍຄວາມສະດວກຕ່າງໆ ເຊັ່ນ ສະຖານທີ່ຈອດລົດທີ່ກວ້າງຂວາງ, ສາມາດຮອງຮັບຊາວຄ້າຂາຍໄດ້ເປັນຈຳນວນຫຼາຍ. ປັດຈຸບັນມີແມ່ຄ້າຊາວຂາຍນຳເອົາສິນຄ້າທີ່ຫຼາກຫຼາຍປະເພດ ນຳເຂົ້າມາວາງຂາຍຢ່າງຄຶກຄື້ນ, ໂດຍໄດ້ຈັດແບ່ງເຂດສິນຄ້າຢ່າງເປັນລະບົບ ເພື່ອຄວາມເປັນລະບຽບຮຽບຮ້ອຍ ເປັນຕົ້ນ ເຂດຂາຍເຄື່ອງແຫ້ງ, ເຂດຂາຍອາຫານທະເລ, ຊີ້ນ, ປາ ແລະ ອື່ນໆ. ນອກນັ້ນຍັງມີເຂດອາຫານ ແລະ ເຄື່ອງດື່ມ ຫຼື ຟູດຄອດ ໄວ້ໃຫ້ບໍລິການແກ່ລູກຄ້າ. ເປີດໃຫ້ບໍລິການແຕ່ວັນຈັນເຖິງວັນອາທິດ, ເລີ່ມເວລາ 4 ໂມງ 00 ເຖິງ 21 ໂມງ 00. ພ້ອມນີ້ພາຍໃນຕະຫຼາດຍັງມີຈຸດສາກລົດໄຟຟ້າໄວ້ໃຫ້ບໍລິການແກ່ລູກຄ້າຕື່ມອີກ. ໃນນາມທີ່ເຮົາເປັນຜູ້ປະກອບການເນາະ ກໍຄືເຈົ້າຂອງຕະຫຼາດ ແນ່ນອນເຮົາກໍຢາກໃຫ້ພໍ່ແມ່ປະຊາຊົນ ໂດຍສະເພາະຊາວເມືອງຫາດຊາຍຟອງຂອງພວກເຮົາ ກໍຄືຊາວນະຄອນຫຼວງວຽງຈັນ ໄດ້ກາຍມາທາງນີ້ ກໍມາແວະຊື້ ມາອຸດໜູນພໍ່ຄ້າຊາວຂາຍເນາະ ສົ່ງເສີມຜະລິດຕະພັນລາວຂອງຄົນລາວຂອງພວກເຮົາ ປູກກໍແມ່ນປູກຢູ່ເມືອງຫາດຊາຍຟອງຂອງພວກເຮົາ ໂດຍສະເພາະແມ່ນເຂດບ້ານຫ້ອມເນາະ ພວກເຮົາເປີດຕະຫຼາດຕັ້ງແຕ່ 4 ໂມງເຊົ້າຮອດ 10 ໂມງກາງຄືນ ຖືວ່າເຮົາກະມີຄົບຫັ້ນນະເນາະ ຖ້າໄດ້ໄປໄດ້ມາກະມາຈັບຈ່າຍຊື້ສອຍໄດ້. ຊ່ວງນີ້ເປີດຕະຫຼາດໃໝ່ ເພິ່ນກະມີໂປຣໂມຊັນ ແມ່ຄ້າຊາວຂາຍເພິ່ນກະຫຼຸດ ແລ້ວກະແຖມອີ່ຫຍັງຫັ້ນນະ ຫຼຸດແລກແຈກແຖມເຕັມທີ່ ກະຢາກໃຫ້ມາລອງສຳຜັດເບິ່ງເຈົ້າ. ຢາກຂໍເຊີນຊວນພໍ່ຄ້າແມ່ຄ້າຊາວຄ້າຂາຍ ໃຫ້ມາຈັບຈອງ ເຂົ້າມາໃນສະຖານທີ່ເຮົາໄດ້ຄົບວົງຈອນ ຕອບສະໜອງແມ່ຄ້າເບິດທຸກຄົນ ຕອບສະໜອງປະຊາຊົນມາຊື້ເຄື່ອງສະດວກສະບາຍ. ຕະຫຼາດເຮົາອຳນວຍຄວາມສະດວກທຸກສິ່ງທຸກຢ່າງ. ລາຄາຕະຫຼາດເຮົານີ້ແມ່ນສະພາການຄ້າເມືອງເພິ່ນຄຸ້ມຄອງເຈົ້າ. ທາງຕະຫຼາດເຮົາກະມີລະບຽບສຳລັບແມ່ຄ້າ ຖ້າວ່າຂາຍເກີນລາຄາ ທາງເພິ່ນຈະມາ ລົງຕິດຕາມ ແລ້ວມາປັບໃໝ ເຈົ້າ ບໍ່ໃຫ້ເອົາປຽບປະຊາຊົນມາຊື້ເຄື່ອງ. ຂາຍໝາກໄມ້ ຂາຍໝາກໄມ້ ທຸກຢ່າງທີ່ວ່າກ່ຽວກັບຜະລິດຕະພັນຂອງຢູ່ຄົວກິນເນາະ ເປັນໝາກໄມ້ ຄັນໃຜຢາກເປັນສີຮັບ ຫໍ່ກະຕ່າບໍ ເຮັດຫຍັງ ຫໍ່ກະຕ່າ ກ່ຽວກັບຫໍ່ກະຕ່າບໍ ຫຼືວ່າໝາກໄມ້ເຄື່ອງຄົວນີ້ ໃຜຢາກໄດ້ກະມາແນະນຳໄດ້ ຕະຫຼາດຊາຍຟອງ 99 ເນາະ ຕັ້ງຢູ່ດົງບົວສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຕ້ຂົວມິດຕະພາບເນາະເຈົ້າ. ຕະຫຼາດແຫ່ງນີ້ໄດ້ສົ່ງເສີມຊາວຄ້າຂາຍ ແລະ ສ້າງອາຊີບໃຫ້ແກ່ປະຊາຊົນພາຍໃນເມືອງຫາດຊາຍຟອງແລ້ວ, ທັງເປັນການປະກອບສ່ວນແກ້ໄຂ ຈັດສັນການຄ້າຂາຍຂອງບັນດາພໍ່ຄ້າແມ່ຄ້າແບບຊະຊາຍ ໃຫ້ເປັນລະບຽບຮຽບຮ້ອຍ, ຫຼຸດຜ່ອນການຈອດລົດແບບຊະຊາຍຕາມແຄມທາງ, ທັງເປັນການຍົກລະດັບການພັດທະນາເມືອງຫາດຊາຍຟອງ ກໍຄືນະຄອນຫຼວງວຽງຈັນ ໃຫ້ສວຍງາມ, ສ້າງແຮງດຶງດູດແກ່ແຂກທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມເບິ່ງວິຖີຊີວິດການເປັນຢູ່ຂອງຄົນລາວໃຫ້ນັບມື້ນັບຫຼາຍຂຶ້ນ. ນອກນັ້ນ, ພາຍໃນຕະຫຼາດຍັງສ້າງຕັ້ງຫ້ອງການສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງຂຶ້ນຕື່ມ ເພື່ອເຕົ້າໂຮມຜູ້ປະກອບການທຸລະກິດພາຍໃນເມືອງໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ການຕັ້ງຊື່ຕະຫຼາດຊາຍຟອງ 999 ເພື່ອເຊື່ອມໂຍງສາມຝ່າຍຄື ກ້າວທີໜຶ່ງ ເຊື່ອມໂຍງການທ່ອງທ່ຽວ, ກ້າວທີສອງ ເຊື່ອມໂຍງຍຸກດິຈິຕອນ ແລະ ກ້າວທີສາມ ເຊື່ອມໂຍງຄວາມເຊື່ອຕົວເລກທີ່ເປັນສິລິມົງຄຸນຄ້ຳຄູນ.